ອັບເດດເຫດການໄຟໄໝ້ປ່າຄັ້ງໃຫຍ່ໃນສາທາລະນະລັດເກົາຫຼີ, ສ່ວນ ສປປ ລາວ ມີຄວາມສ່ຽງ ຫາກຍັງມີການຈູດປ່າ ແລ້ວຂາດການຄວບຄຸມທີ່ດີ. ສາທາລະນະລັດເກົາຫຼີກຳລັງປະເຊີນກັບວິກິດໄຟປ່າຄັ້ງຮຸນແຮງ. ໄຟໄໝ້ປ່າໄດ້ລຸກລາມໃນເຂດຕາເວັນອອກສຽງໃຕ້ຂອງປະເທດ, ຂ້າຊີວິດຜູ້ຄົນຫຼາຍສິບ, ອົບພະຍົບຫຼາຍໝື່ນຄົນ. ນ້ຳອົບຈະອະທິບາຍລາຍລະອຽດພ້ອມກັບອັບເດດເຫດການລ່າສຸດຂອງມື້ນີ້ໃຫ້ຟັງ. ໄຟປ່າໄດ້ເລີ່ມຕົ້ນຢູ່ເຂດຊັນຊອງ ແຂວງຂະຍອງຊັງເໜືອ ສ ເກົາຫຼີ, ເມື່ອວັນສຸກທີ 21 ມີນາທີ່ຜ່ານມານີ້ ແລະ ຖືກລົມພັດແຮງເຮັດໃຫ້ຂະຫຍາຍເປັນວົງກວ້າງຢ່າງໄວວາ. ລ່າສຸດເວລາ 5 ໂມງເຊົ້າຂອງວັນທີ 27 ມີນາ, ມີລາຍງານຜູ້ເສຍຊີວິດທັງໝົດ 26 ຄົນແລ້ວ, ລວມທັງນັກບິນໜຶ່ງຄົນທີ່ເກີດເຫດເຮລີຄອບເຕີຕົກຂະນະທີ່ດັບໄຟ, ສ່ວນຜູ້ບາດເຈັບທັງໝົດມີ 30 ຄົນ, ສ່ວນໃຫຍ່ເປັນຜູ້ສູງອາຍຸ ແລະ ຖືກອົບພະຍົບຫຼາຍກວ່າ 37,815 ຄົນ. ລັດຖະບານເກົາຫຼີໄດ້ລະດົມກຳລັງເຕັມທີ່ ໂດຍການຈັດສົ່ງເຮລີຄອບເຕີ 87 ລຳ ແລະ ເຈົ້າໜ້າທີ່ກວ່າ 4,900 ຄົນ, ລວມທັງນັກດັບເພີງ, ພະນັກງານລັດຖະກອນຕ່າງໆ ແລະ ຕັ້ງແຕ່ວັນສຸກເປັນຕົ້ນມາ, ທາງກອງທັບເກົາຫຼີໄດ້ສົ່ງກຳລັງພົນປະມານ 5,000 ຄົນ ແລະ ເຮລີຄອບເຕີ 146 ລຳ ລົງພື້ນທີ່ເພື່ອດັບໄຟ. ໃນຄືນວັນທີ 26 ໃກ້ເຂົ້າສູ່ວັນທີ 27 ຍັງຄົງມີໄຟປ່າເກີດຂຶ້ນ ແລະ ມີຄຳສັ່ງອົບພະຍົບສຸກເສີນໃນໝູຈູທາງຊອນລາເໜືອ. ປີນີ້ ສ ເກົາຫຼີປະເຊີນກັບສະພາບອາກາດແຫ້ງແລ້ງກວ່າປົກກະຕິ ແລະ ມີຝົນຕົກໜ້ອຍກວ່າຄ່າສະເລ່ຍ, ໂດຍປີນີ້ເກີດໄຟປ່າແລ້ວ 244 ຄັ້ງ, ເຊິ່ງຫຼາຍກວ່າຊ່ວງດຽວກັນຂອງປີກ່ອນເຖິງ 2.4 ເທົ່າ. ສຳລັບ ສປປ ລາວ ກໍມີຄວາມສ່ຽງ ແລະ ຕ້ອງລະມັດລະວັງໃນຊ່ວງລະດູແລ້ງນີ້, ໂດຍຄາດວ່າຈະມີສະພາບອາກາດແຫ້ງແລ້ງຂຶ້ນ, ບວກກັບບັນຫາການເຜົາປ່າເຮັດໃຫ້ ຖ້າຫາກວ່າຂາດການຄວບຄຸມໄຟທີ່ດີ, ອາດຈະສ່ຽງເຮັດໃຫ້ເກີດໄຟປ່າລຸກລາມໄດ້ ແລະ ທ້າຍນີ້ຮຽກຮ້ອງໃຫ້ປະຊາຊົນມີສະຕິລະມັດລະວັງສຳລັບກໍລະນີທີ່ເກີດຂຶ້ນໃນເກົາຫຼີ. ພວກເຮົາຕ້ອງຂໍສະແດງຄວາມເສຍໃຈຕໍ່ຄອບຄົວຜູ້ເສຍຊີວິດ ແລະ ຜູ້ປະສົບໄພທຸກທ່ານ ແລະ ຢາກໃຫ້ຄົນລາວເຮົາທຸກຄົນຄຳນຶງວ່າ ໄຟປ່າ ຫຼື ອັກຄີໄພບໍ່ແມ່ນເລື່ອງໄກຕົວ. ພວກເຮົາຕ້ອງຊ່ວຍກັນລະມັດລະວັງເພື່ອບໍ່ໃຫ້ເປັນອັນຕະລາຍຕໍ່ຊັບສິນ ແລະ ຊີວິດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.